ແຂວງຜົ້ງສາລີເຜີຍແຜ່ເອກະສານສຶກສາການເມືອງແນວຄິດສຳລັບສະມາຊິກພັກພະນັກງານ ເພື່ອດຳເນີນຊີວິດການເມືອງທົ່ວພັກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ເມສາ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ໂດຍການເປັນປະທານ ແລະ ກ່າວເປີດກອງປະຊຸມຂອງສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ. ເຂົ້າຮ່ວມກອງປະຊຸມມີບັນດາສະຫາຍຄະນະກຳມະການປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກເມືອງ, ບັນດາສະຫາຍເລຂາໜ່ວຍພັກໃນທົ່ວແຂວງຜົ້ງສາລີເຂົ້າຮ່ວມ. ໃນກອງປະຊຸມ ສະຫາຍນາງ ພອນສະຫວັນ ສັກຕິຄຸນ ຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ສະເໜີຈຸດປະສົງ. ພ້ອມນີ້ ສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ໃນກອງປະຊຸມ ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງສູນກາງພັກ, ມະຕິຂອງຄະນະອົງການປົກຄອງແຂວງ ເລກທີ 71 ຄພຄ ລົງວັນທີ 25 ກຸມພາ 2025, ຮັບຟັງແຜນດຳເນີນງານ ຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11, ມະຕິກອງປະຊຸມຄົບຄະນະບໍລິຫານງານຂອງແຂວງຄັ້ງທີ 10 ສະໄໝທີ 11, ມະຕິກອງປະຊຸມອົງການປົກຄອງແຂວງຄັ້ງທີ 9 ສະໄໝທີ 9 ແລະ ເອກະສານສຶກສາອົບຮົມການເມືອງແນວຄິດສຳລັບພະນັກງານສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກ. ໃນກອງປະຊຸມ ສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ ໄດ້ເຜີຍແຜ່ມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ສະບັບເລກທີ 02 ຄວສພ ລົງວັນທີ 7 ມີນາ 2025, ເຜີຍແຜ່ມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ ເລກທີ 03 ຄວສພ ລົງວັນທີ 12 ມີນາ 2025. ໃນກອງປະຊຸມ, ປະທານກອງປະຊຸມຍັງມີຄຳຖາມເຈາະຈີ້ມ ແລະ ຜູ້ເຂົ້າຮ່ວມປະກອບຄຳຄິດຄຳເຫັນຕື່ມອີກ. ທັງນີ້ກໍເພື່ອສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກພະນັກງານຮັບຮູ້ເຂົ້າໃຈ ແລະ ຮ່ຳຮຽນເອົາແບບແຜນວິທີເຮັດວຽກ ແລະ ຄຸນສົມບັດສິນທຳປະຕິບັດສູງສົ່ງຂອງປະທານໄກສອນ ພົມວິຫານ ເພື່ອພ້ອມກັນຕັ້ງໜ້າຄົ້ນຄວ້າສຶກສາຮ່ຳຮຽນເອົາເປັນແບບຢ່າງ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານສະມາຊິກພັກຜູ້ດີເດັ່ນ, ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດທີ່ໜັກແໜ້ນ, ເພື່ອສຶກສາອົບຮົມສະມາຊິກພັກພະນັກງານໄດ້ຮັບຮູ້ເຂົ້າໃຈມາດຕະຖານຂອງສະມາຊິກພັກພະນັກງານ, ເຊິ່ງແມ່ນສິ່ງທີ່ສຳຄັນ ແລະ ຈຳເປັນ, ພ້ອມທັງແມ່ນປັດໄຈພື້ນຖານໃຫ້ແກ່ການເລືອກເຟັ້ນເອົາພະນັກງານສະມາຊິກພັກເຂົ້າໃນການສັບຊ້ອນຈັດວາງ, ກໍ່ສ້າງບຳລຸງ ແລະ ທັງເປັນບ່ອນອີງໃຫ້ພະນັກງານສະມາຊິກພັກໄດ້ຝຶກຝົນຫຼໍ່ຫຼອມຕົນເອງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດ ເພື່ອກ້າວຂຶ້ນເປັນພະນັກງານສະມາຊິກພັກທີ່ມີຄຸນນະພາບ, ເພື່ອເປັນການປຸກລະດົມຂະບວນການຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ໃນການບຸກບືນສູ້ຊົນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີແຫ່ງຊາດຄັ້ງທີ 9 ແລະ ສອງວາລະແຫ່ງຊາດ ຕິດພັນກັບການສ້າງຜົນງານກຳລັບຮັບຕ້ອນສາມວັນປະຫວັດສາດໃນປີ 2025, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ພ້ອມທັງຕັ້ງໜ້າກະກຽມກອງປະຊຸມໃຫຍ່ຂັ້ນຂອງຕົນ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຢ່າງເປັນຂະບວນການຟົດຟື້ນ, ແຂງແຮງ ແລະ ເບີກບານມ່ວນຊື່ນ.